ນຫຍັງເຂົາຈັ່ງເຮັດຈັ່ງຊັ້ນ? ເພາະວ່າເຂົາຊິຕາຍແລ້ວ ເຂົາໄປບໍ່ໄດ້. ລັດທິຂອງເຂົາມັນຊິຕາຍແລ້ວ. ລັດທິຂອງເຂົາມັນຊິຕາຍແລ້ວ. ມັນຫັນໃຈບໍ່ອອກ. ມັນອອກມາຫາອົກຊີເຈນ. ອອກມານອກພີ້ ເພື່ອຊິເຄື່ອນໄຫວ. ສະເຫຼີມສະຫຼອງວັນຊາດວ່າຊັ້ນ, ວັນກອງທັບຢູ່ໃນອາເມລິກາ. ຄວາມທ້າທາຍຂອງມັນ ພວກນີ້ນະ ເຮົາຕ້ອງຈັບຕາໄວ້ເດ້, ຈັບຕາມັນໂລດພີ່ນ້ອງ. ເອົາຈົນມັນອອກຈາກດິນອາເມລິກາໄປ. ດຽວນີ້ຖ້າທຳລາວເຮັດແລ້ວ, ລາວຈັດຕັ້ງກຸ່ມຕ່າງໆລົງເຄື່ອນໄຫວຕາມມະຫາໄລ ແລະ ຈັບຕາຂະບວນການເຄື່ອນໄຫວແບບເຖື່ອນນີ້ນະ. ທາງ FBI ຂ້າພະເຈົ້າເວົ້າມື້ກີ້ນີ້ Police FBI ຫົກໜ່ວຍງານອີກເດີ ບາດນີ້ເດີ Police ICE CIA FBI ເຫັນບໍ່ລະ? ແມ່ນຫຍັງອີກ? ບາດນີ້ Federal Agent ອີກ ທະຫານເດ້ ທະຫານຂອງ Federal ອີກເດ້ ຫົກໜ່ວຍງານພີ່ນ້ອງ. ກວາດລ້າງອາເມລິກາພີ່ນ້ອງ, ກວາດລ້າງ clean. Clean ໄດ໋ພີ່ນ້ອງ, clean ລຳໄສ້ໄດ໋. ຄືຈະແມ່ນຢາອີ່ຫຍັງ ຂ້າແມ່ຂີ້ກະຕືກພຸ້ນແຫຼະ. ບາງເທື່ອຄືຊິແມ່ນໝາກເກືອເນາະ, ສູດໝາກເກືອ. ອີຕາທຳລາວກິນໝາກເກືອເດ້, ໃຫ້ກິນໝາກເກືອ, ຕຳໝາກເກືອໃສ່ປາແດກ ກິນລົງເບິດຖ້ວຍເລີຍ. ອອກມາກອງໂອໂຍເລີຍ ແມ່ຂີ້ກະຕືກພີ່ນ້ອງ, ຂີ້ກະຕືກກອງໂອໂຍເລີຍພີ່ນ້ອງ. ຕາຍດີ້ນແດກໆໆໆ ຊັກແງກໆຢູ່ພີ່ນ້ອງ. ຕອນນີ້ເປັນແບບນັ້ນແຫຼະ. ນັ້ນ how socialism becomes communism. ເຮັດແນວໃດພວກທີ່ວ່າໃຝ່ຝັນ ຢາກເປັນວ່າ socialism ໝາຍຄວາມວ່າເທົ່າທຽມກັນບໍ? ຄວາມເວົ້າຂອງເຂົາເດີ ເທົ່າທຽມກັນບໍ? ອີ່ຫຍັງອີກ? ເພິ່ນວ່າ equality ແລ້ວກໍມີຫຍັງ? Fraternity, solidarity ເປັນຄວາມເວົ້າຂອງເພິ່ນເບິດເລີຍນີ້ນະ. ມີແຕ່ງາມໆເບິດ. ນີ້ມີແຕ່ງາມໆເບິດເຂົາເວົ້າ. ຄວາມຝັນເຫຼົ່ານີ້ຕົກຢູ່ໃນໃສ? ຕົກຢູ່ໃນປະເທດການາດາທີ່ຂ້າພະເຈົ້າມາກ່ອນ. ຕອນຂ້າພະເຈົ້າມາເກເບັກ 1980 ປາຍ ໜ່ວຍເຄື່ອນໄຫວຂອງແຊງດີກາ ເຂົາເວົ້າວ່າກຳມະບານເນາະ, ແຊງດີການີ້ນະ ແຊງດີກາລິສແມ່ນພວກກຳມະບານ, ພວກແຮງງານ ເຂົາຈະມີເປັນແສນ. ມີແອັບເຕກຸຍ ມີ CNN ມີຫຼາຍຢ່າງວ່າຊັ້ນໄປ CNS ເປັນລັດຖະບານເດ້ພວກນີ້ເດ້, ຄ້າຍວ່າລັດຖະບານ, ລັດຖະບານຕັດໄປ 30 ເປີເຊັນ, ພວກນີ້ກໍຕັດໄປ 30 ເປີເຊັນ, ເອົາເງິນນຳຄົນງານຄົນໜຶ່ງໄປ 60 ເປີເຊັນ ພີ່ນ້ອງ. ບໍ່ແມ່ນ ແຕກເງິນເທື່ອໜຶ່ງນະ, ເຊັກໜຶ່ງນະ ມັນຕັດໄປປະມານ 30 ດອນ, 30 ດອນ ບໍ່ແມ່ນ 30 ເປີເຊັນ. ລັດຖະບານກໍເອົາໄປປະມານ 30 ດອນ, ເອົາໄປເງິນເຂົ້າແຮງງານພວກນີ້ນະ, ແຕ່ມັນບໍ່ເຮັດຫຍັງເດ້ຄົນພວກນີ້ນະ, ມັນນັ່ງກິນເງິນເຈົ້າ ແລ້ວມັນກໍບົງການ. ຍາມໃດມັນບໍ່ພໍໃຈລັດຖະບານ ມັນບອກໃຫ້ເຈົ້າມາປະທ້ວງ. ແທນທີ່ຈະໄດ້ຂຶ້ນແຮງງານ ບໍ່ໄດ້ຂຶ້ນຈັກເທື່ອພີ່ນ້ອງ. ໄປປະທ້ວງກໍເສຍເງິນ. ສົມມຸດອອກເຮັດປິກຕາສອງທິດ ມັນກໍໃຫ້ແຕ່ 20 ດອນມື້ໜຶ່ງ. ເຫັນບໍ່? ເຮັດປິກຕາ. ຈົນວ່າຂ້າພະເຈົ້າເຂົ້າໄປໃນວົງໃນແລ້ວ ຂ້າພະເຈົ້າ ໂອ້ ອັນນີ້ມັນໃສ່ຂີ້ກະຕືກ ອັນນີ້ນະ. ຂ້າພະເຈົ້າກໍເວົ້າຂຶ້ນມາໂລດ. ພວກທ່ານເຊື່ອບໍ່? ເບິ່ງດູການເຄື່ອນໄຫວຂອງພວກມັນນີ້ນະ. ກາກ່ຽວຄ້ອນຕີ ຕິດເຕັມເບິດໂຮງໝໍ ໂຮງງານ ໂຮງຈັກ. ມາແຕ່ໃສຄົນພວກນີ້? ມາຈາກຝຣັ່ງເສດ ເປັນຄູບາອາຈານ ເປັນນັ້ນເປັນນີ້ ມາເຄື່ອນໄຫວ ເປັນກົມແຮງງານ ເປັນກຳມະບານ ພາໝູ່ເຮັດແບບນັ້ນ. ເອົາຫຍັງມາຕິດ? ປ້າຍຂອງມາຕິດແມ່ນກາກ່ຽວຄ້ອນຕີ ແລະກະຫຍັງ? ເອົາອັນຟີເດນ ຄາສໂຕຣ ຜູ້ໃດມາຕິດນະ? ເອົາເລນິນຜູ້ໃດມາຕິດນະ? ໂຄສະນາຊວນເຊື່ອມັນນະ. ເອົາຫຍັງອີກ? ເອົາເຈກາເວຣາມາຕິດ. ຂ້າພະເຈົ້າວ່າມັນກ່ຽວກັບຫຍັງ ອັນຂໍຂຶ້ນເງິນເດືອນກັບອັນນີ້ນະ? ເຈົ້າຊິຕໍ່ລອງລັດຖະບານ ເຈົ້າຕິດອັນນີ້ ເຈົ້າເຄື່ອນໄຫວອັນນີ້ນະ ເຈົ້າປຸກລະດົມແບບນີ້ນະ. ຖຽງກັນໜ້າດຳຕາແດງຈົນຊິຜິດກັນ. ສຸດທ້າຍແລ້ວສູ້ຂ້າພະເຈົ້າບໍ່ໄດ້. ມີກອງປະຊຸມເທື່ອໜຶ່ງ ມີຄົນເປັນ 500-600 ພຸ້ນແຫຼະ ເຂົາໃຫ້ຂ້າພະເຈົ້າເວົ້າ. ເຂົາວ່າຂ້າພະເຈົ້າມີເຫດຜົນ ທຸກຄົນໂຫວດໃຫ້ຂ້າພະເຈົ້າມີສຽງດີ. ພວກນິຍົມຄອມມິວນິດເສຍແຕ້ມ ເສຍໜ້າ ເພາະວ່າຄຳ ເປັນຫຍັງຈັ່ງເສຍໜ້າ? ອ້າງເຫດຜົນບໍ່ພໍ. ແຕ່ຂ້າພະເຈົ້າອ້າງເຫດຜົນນີ້ພໍ. ຖ້າເຈົ້າຢາກຂຶ້ນເງິນເດືອນ ເຈົ້າຕ້ອງເບິ່ງວ່າງານເຈົ້າດີບໍ່? ເກີດຜົນບໍ່? ສົມຄວນບໍ່? ທ້ອງຕະຫຼາດເສດຖະກິດເປັນແນວໃດ? ລາຄາຄອງຊີບເປັນແນວໃດ? ຂ້າພະເຈົ້າວ່າ ສົມຄວນຈະຂຶ້ນຈັກເປີເຊັນ? ຂຶ້ນໜ້ອຍກໍຕາມ ແຕ່ຂຶ້ນທຸກປີ ຂ້າພະເຈົ້າວ່າຍັງດີກວ່າ ຢາກຂຶ້ນຫຼາຍແຕ່ຂຶ້ນບໍ່ໄດ້ ບໍ່ໄດ້ຂຶ້ນຈັກເທື່ອ. ຢາກໄດ້ 5 ເປີເຊັນ ຢາກໄດ້ 10 ເປີເຊັນ ລັດຖະບານບໍ່ຍອມຈັກເທື່ອ. ບາດເຮັດວຽກພັດບໍ່ໃຫ້ເຮັດ ເຮັດຂີ້ຄ້ານ ບໍ່ຢາກເຮັດວຽກໃດ ພວກນີ້ນະ ຄັດຄ້ານອູ້ງານແມ່ນພວກນີ້ເບິດ. ສຸດທ້າຍແລ້ວເຂົາກໍປິດ ແຕກສະນະໂມພີ່ນ້ອງ. ດຽວນີ້ ໂອ້ຍ ຈະມັນແຈ້ງປານຫຍັງ ຕາສະຫວ່າງປານຫຍັງດຽວນີ້ນະ ເຫັນບໍ່? ມີຄົນໄປເວົ້າຕໍ່ ຕາສະຫວ່າງໄດ໋ພີ່ນ້ອງ. ເປັນເຫດໜຶ່ງທີ່ຂ້າພະເຈົ້າຍົກໃຫ້ພວກທ່ານເຂົ້າໃຈ. ແລະໃນອາເມລິກາເປັນຫຍັງມັນຊິບໍ່ເປັນ? ພວກເດັກນ້ອຍກໍເມົາແຕ່ຫຼິ້ນແຕ່ກິນ ເມົາຕັ້ງແຕ່ມີຫຍັງ ເດັກນ້ອຍອາເມລິກາເກີດຂຶ້ນມາກໍສະໜຸກ ພໍ່ແມ່ມີໃຫ້ກິນແລ້ວ ພໍ່ແມ່ລ້ຽງດີ ບໍ່ສົນໃຈເລື່ອງນີ້ເຂົາບໍ່ຮູ້ໃດ. ແຕ່ຄອມມິວນິດນັ້ນ ເຂົາຈະສອນຕັ້ງແຕ່ເດັກນ້ອຍພຸ້ນ. ບັດເດັກນ້ອຍໃນອາເມລິກາບໍ່ຮູ້ໃດ. ຫຼິ້ນກິນຟຸມເຟືອຍ ຄັນບໍ່ຖືກໃຈກໍໄປຈັບປືນມາຍິງຄົນ. ຄັນວ່າບໍ່ມັກພໍ່ບໍ່ມັກແມ່ ຜິດກັບພໍ່ກັບແມ່ ຫຼືວ່າບໍ່ມັກໝູ່ ໄປຈັບປືນມາຍິງຄົນ. ເຫັນບໍ່? ແບບນັ້ນ. ບາດນີ້ເດັກນ້ອຍຄອມມິວນິດຫັ້ນນະ ເຂົາສອນແນວໃດ? ເຂົາຍຸຍົງແບບນັ້ນແຫຼະ ອັນຈອນ. ດັ່ງນັ້ນອາເມລິກາຈະເກີດຄວາມວຸ່ນວາຍຂຶ້ນມາ. ແລະມັນແມ່ນຫຍັງຢູ່ເບື້ອງຫຼັງ? ບັດເບື້ອງຫຼັງລະແມ່ນການສິດສອນອົບຮົມໃຫ້ກຽດຊັງລັດຖະບານ, ໃຫ້ກຽດຊັງລະບົບການປົກຄອງ, ໃຫ້ນ້ອຍໃຈໃຫ້ລັດຖະບານ ວ່າອາເມລິການີ້ເສຍໜ້າເສຍຕາ, ອາເມລິກາເປັນແບບນັ້ນ, ອາເມລິກາເປັນແບບນີ້. ທັງໆທີ່ຄວາມສະໜຸກສຸຂະ ຄົນອາເມລິກາສຸຂະກວ່າຫຼາຍປະເທດ. ແລະເຂົາຢາກທຳລາຍອາເມລິກາບໍ່ແມ່ນແຕ່ແນວດຽວ, ຢາເສບຕິດ, ເຟັນຕານິນ, ເຂົາທຳເຮັດຈັ່ງໃດ? ກວາດລ້າງ, ອັນນີ້ກໍໄດ້ ກວາດລ້າງຢ່າງໜັກ, ບໍ່ເຄີຍມີມາກ່ອນ. ຈັບຮອດຕຳຫຼວດ, ຈັບຮອດ DEA, ເຂົາທຳກວາດລ້າງໜັກດຽວນີ້ນະ, ລ້າງລຳໄສ້ຢ່າງໜັກ, ລ້າງບາງວ່າຊັ້ນໄປ, clean up, clean up ອາເມລິກາໄດ໋ນີ້ນະ, ປັດກວາດພີ່ນ້ອງ. ທ້າວທຳຕັດສິນໃຈປັດກວາດ. ຄັນໃນເມື່ອເຂົາສູ້ລາວບໍ່ໄດ້ ເຂົາເຮັດຫຍັງ? ເຂົາກໍປ້ຳລາວໂດຍວິທີເອົາເລື່ອງເກົ່າ ເລື່ອງນັ້ນເລື່ອງນີ້ມາປ້ຳ. ຂ້າພະເຈົ້າມາເບິ່ງແລ້ວ ໂອ້ ສົກກະປົກເດີ, ສົກກະປົກ. ເທື່ອທຳອິດກໍວ່າທ້າວທຳເປັນໂຊວຽດ, impeachment ຈຸດນັ້ນກໍໄດ້. ວ່າການເລືອກຕັ້ງທ້າວທຳ ໂຊວຽດມາຊ່ອຍວ່າຊັ້ນ, ຣັດເຊຍມາຊ່ອຍ, impeachment. ຄັ້ງນີ້ວ່າແມ່ນຫຍັງ? abstain ບໍ? ເລື່ອງແສ່ສາວບໍ? ເລື່ອງຫຍັງ? ຊິຂັດລົ້ມອີກ 100 ຄະດີ 1000 ຄະດີຍັດໃຫ້. ເຫັນບໍ່? ວິທີການຄອມມິວນິດໃສ່ຮ້າຍຄົນນະ, ເຂົາບໍ່ໄດ້ຊື່ສັດເດ້, ເຂົາບໍ່ໄດ້ມີສິນ ເຂົາບໍ່ໄດ້ມີສາສະໜາພວກນີ້ນະ. ຢູ່ໃນລາວນີ້ເປັນແນວໃດ? ເຂົາກ່າວຮ້າຍຢູ່ໃນລາວແບບໃດພີ່ນ້ອງ? ກິນບ້ານກິນເມືອງ ສໍ້ລາດບັງຫຼວງເຂົາວ່າ ຂາຍຊາດ ແມ່ນບໍ່? ເຂົາເວົ້າຂາຍຊາດ ເຫັນບໍ່? ທ້າວວີເຊີມາບອກວ່າລຸງຂາຍຊາດ. ພວກເຈົ້າເຊື່ອວ່າລຸງຂາຍຊາດ? ລຸງຂາຍຫຍັງແດ່? ສະບາຍດີບຸນຄົງ. ຄິດເບິ່ງດູພີ່ນ້ອງ, ຄຳເວົ້າວ່າຂາຍຊາດນີ້ມັນເວົ້າງ່າຍແທ້ເດ້. ຄືມື້ວານນີ້ຂ້າພະເຈົ້າເວົ້າວ່າ CIA ມັນຂຽນໃສ່ຊອງໜັງສືນ້ອຍໆນະ, ເດັກນ້ອຍນະ ຂຽນໜັງສື, ເດັກນ້ອຍ 14 15 ປີວ່າ ອີຕານີ້ລາວເປັນ CIA ໃດ໋, ຍື່ນໃຫ້ກອງຫຼອນ, ກອງຫຼອນກໍໄປຈັບມັດໄປໂລດ, ບໍ່ໄດ້ສືບໄດ້ສວນຫຍັງ ມັດໄປໂລດ, ເອົາໄປຂ້າໂລດວ່າເປັນ CIA. ຮະ ພີ່ນ້ອງຂ້າພະເຈົ້າຢູ່ບ້ານແກ້ງ ມັນເອົາມັດໄປຂ້າ. ຍ້ອນວ່າລາວເປັນຫຍັງ? ລາວຂາວ, ລາວຂາວ ລາວສູງຫຼໍ່ຄືອັນພະເອກໜັງນີ້ນະ. ຫາເລື່ອງໃສ່ວ່າລາວເປັນ CIA ພີ່ນ້ອງ. ສະບາຍດີລິງນ້ອຍ. ໄປມັດໃສ່ຕົ້ນໄມ້ແລ້ວຍິງຕາຍພີ່ນ້ອງ ວ່າລາວເປັນ CIA. ທັງໆທີ່ CIA ລາວບໍ່ເຄີຍຮູ້, ແຕ່ມັນວ່າລາວເປັນ CIA ຂ້າຄົນໂດຍຫາວ່າເປັນ CIA. ນີ້ພີ່ນ້ອງ, ເກົາຫຼີເໜືອກໍເຮັດແບບນັ້ນ. ລຸງນະເຂີຍໜ້າໂຕເອງເອົາໄປຂ້າ. ສະບາຍດີທ່ານວຽງໄຊ. ມັນວ່າຈັ່ງໃດ? ມັນວ່າທໍລະຍົດມັນ, ມັນເອົາໄປຂ້າ. ຍິງຕໍ່ໜ້າຄົນໃຫ້ເບິ່ງ, ຍິງຕໍ່ໜ້າພີ່ນ້ອງຄອບຄົວໃຫ້ເບິ່ງໂລດ. ເຫັນບໍ່ບັກກິມມັນເຮັດ? ແນວຄວາມຄິດຟາຊິຊຶມ, ຄອມມູນິຊຶມ, ເທໂຣຣິຊຶມ ແມ່ນເບິດ, ເອັກສະເຕຣມິຊຶມ ແມ່ນເບິດ ອັນນີ້ນະພີ່ນ້ອງ. ແຕ່ມັນກ່າວຫາໃສ່ໝູ່ນີ້ພິລຶກໃດ໋. ເຈົ້າເບິ່ງແມ້ ບັກສະຕິວມັນເວົ້ານະ, ມັນດ່າທ້າວທຳນີ້ຊິແມ່ນທຳມະດາບໍ່? ທັງໆທີ່ມັນມາຢືມດິນອາເມລິກາຢູ່ເດ້ພີ່ນ້ອງ, ມັນມາຢືມດິນອາເມລິກາຢູ່. ພວກນີ້ມັນຈະໃຊ້ຈຸດບອດຈຸດຕາຍຂອງເຈົ້າ, ຈຸດອ່ອນຂອງເຈົ້າ. ມັນຈະໃຊ້ຄວາມເຊື່ອ, ມັນຈະເຂົ້າມາແຊກແຊງຢູ່ໃນວັດ, ວັດອາເມລິກາຈັ່ງບໍ່ເປັນລະບົບລະບຽບ, ລາຍໄດ້ບໍ່ແຈ້ງ, ເລື່ອງບໍ່ໂປ່ງໃສ, ເງິນໄດ້ມາບໍ່ໂປ່ງໃສ. ຈັກໜ້ອຍຖ້າພວກທ່ານເຮັດບໍ່ດີນະ, ເຂົາຊິກວາດລ້າງຮອດວັດພຸ້ນນະ. ຈັກໜ້ອຍເຂົາຊິໄປເບິ່ງວ່າ ຄູບານີ້ບວດວັນທີເທົ່າໃດ, ມີໃບບວດບໍ່? ມີຜູ້ໃດຢັ້ງຢືນໃຫ້? ມີເຊັດຕິຟິເກດບໍ່? ເຂົາຊິຖາມເບິດຕໍ່ໄປ, ຖ້າເບິ່ງເດີ. ໃຫ້ພວກເຈົ້າເຮັດໄປໂລດ, ເຮັດແນວບໍ່ຖືກນັ້ນ. ຕອນນີ້ເຂົາບໍ່ໄດ້ເວົ້າຫຍັງ, ເຂົາຮ້ອງວ່າໂຕເລເຣດໄປກ່ອນ, ເຂົາໂຕເລເຣດໃດ໋, ເຂົາອະນຸໂລມໃດ໋, ເຂົາອະນຸຍາດໃດ໋ຕອນນີ້ນະ. ເຫັນວ່າເຂົາຍໍມືນົບຫັ້ນນະ, ລະວັງເດີພີ່ນ້ອງ, ລະວັງດີໆ. ຂ້າພະເຈົ້າເຕືອນສະຕິພວກທ່ານໄວ້. ຕໍ່ໄປຖ້າບໍ່ມີໃບບວດ, ຖ້າບໍ່ມີໃຜຢັ້ງຢືນ ແລ້ວ ຢູ່ບໍ່ຢູ່ເອົາຜ້າມາຫົ່ມເອົາຊື່ໆນີ້ນະ, ເຂົາຈະບໍ່ຮັບເດ້. ນີ້ ລະວັງ, ລະວັງດີໆພີ່ນ້ອງ. ບໍ່ແມ່ນວ່າເອົາຜ້າມາຫົ່ມໃສ່ແລ້ວເປັນຄູບາໂລດ, ແລ້ວກໍສັກສິດໂລດ. ແມ່ນບໍ່ທ່ານແທນ? ເຂົາຈັບແທ້ໃດຕໍ່ໄປເດ້. ເຕືອນສະຕິໄວ້ ຄັນເຂົ້າໃຈນະ. ຢູ່ບ້ານເຂົານະ, ເຂົ້າບ້ານເພິ່ນໃຫ້ຫຼິວຕາຕາມ ຄົນລາວນີ້ນະ. ເຈົ້າຢ່າລືມກຳພືດ, ຢ່າລືມກຳພືດວ່າໂຕເອງມາແຕ່ໃສ. ມັນຂາຍແລ້ວຂອງໂຈນ, ອັນນີ້ໂຈນແນ່ນອນ. ດັ່ງນັ້ນຄົນລາວທີ່ໜີມານີ້ ກໍມີບົດຮຽນແລ້ວວ່າໂຕເອງໜີຈາກຫຍັງ. ພໍ່ແມ່ກໍເລົ່າໃຫ້ຟັງແລ້ວ. ຄັນພໍ່ແມ່ບໍ່ເລົ່າໃຫ້ຟັງກໍຖາມຕິ,